Your kingdom come. ເມື່ອດົນນານມາແລ້ວ, ມີເສດຖີຄົນໜຶ່ງ, ເຂົາອາໄສຢູ່ທີ່ບ້ານຫຼັງໃຫຍ່ ແລະ ໃສ່ເຄື່ອງເສື້ອຜ້າລາຄາແພງ. ເຂົາໃຊ້ຊີວິດຢ່າງຫຼູຫຼາ, ກິນອາຫານທີ່ມີຄຸນນະພາບດີທີ່ສຸດໃນທຸກໆມື້. ເສດຖີເຊີນຜູ້ຄົນມາ ແລະ ຈັດງານລ້ຽງທຸກມື້. ມັນເປັນພຽງຄວາມມ່ວນຊື່ນຂອງຄົນລວຍ. ເຂົາບໍ່ໄດ້ເຊື່ອໃນພະເຈົ້າ, ແຕ່ກັບໃຊ້ຊີວິດເພື່ອຕົນເອງເທົ່ານັ້ນ. ໜ້າບ້ານເສດຖີຄົນນັ້ນ ມີຄົນຂໍທານໜ້າສົງສານຢູ່ຄົນໜຶ່ງ ຊື່ລາຊາໂລ. ລາຊາໂລນອນຢູ່ທີ່ປະຕູຮົ້ວຂອງບ້ານເສດຖີ. ເຂົາເຈັບປ່ວຍເພາະມີແຜອັກເສບຕາມຮ່າງກາຍ. ເຂົາໃສ່ເສື້ອຜ້າທີ່ເປິເປື້ອນ, ຫາເສດອາຫານທີ່ຕົກຈາກໂຕະອາຫານຂອງເສດຖີຄົນນັ້ນກິນ ເພື່ອເຂົາຈະມີຊີວິດລອດໃນແຕ່ລະມື້. ບໍ່ມີໃຜຈັກຄົນສົນໃຈລາຊາໂລ, ເພາະເຂົາຮູບຮ່າງໜ້າຕາເປິເປື້ອນ ແລະ ຕົນໂຕຂອງເຂົາມີກິ່ນເໝັນ. ແຕ່ລາຊາໂລເປັນຜູ້ທີ່ເຊື່ອວາງໃຈໃນພະເຈົ້າ. ແຕ່ແລ້ວວັນໜຶ່ງ, ລາຊາໂລ ຄົນຂໍທານກໍໄດ້ຕາຍໄປ. ພະເຈົ້າໄດ້ສົ່ງເທວະດາມາຮັບລາຊາໂລໄປຢູ່ກັບພະອົງ. ທີ່ນັ້ນລາຊາໂລເປັນຄົນຂໍທານຢູ່ໃນອ້ອມກອດຂອງອັບຣາຮາມ, ຊຶ່ງເປັນບັນພະບຸລຸດທີ່ມີຄວາມເຊື່ອດີຫຼາຍ. ຫຼັງຈາກນັ້ນບໍ່ດົນ, ເສດຖີກໍເສຍຊີວິດເຊັ່ນກັນ. ແຕ່ເສດຖີຜູ້ນັ້ນຕົກນະລົກ ແລະ ໄດ້ຮັບຄວາມທຸກຍາກລຳບາກຫຼາຍ. ນະລົກຮ້ອນຫຼາຍ ເພາະເປັນທະເລໄຟທີ່ບໍ່ມີມື້ດັບ. ເສດຖີຄົນນັ້ນຮ້ອງເພາະເຂົາເຈັບປວດແຮງ ແລະ ເສດຖີຮູ້ສຶກຫິວຫຼາຍ, ແຕ່ທີ່ນັ້ນບໍ່ມີນ້ຳໃຫ້ເຂົາດື່ມ. ເສດຖີເຊິ່ງກຳລັງເຈັບປວດຢູ່ໃນນະລົກ, ເຂົາໄດ້ເງີຍໜ້າຂຶ້ນເບິ່ງສະຫວັນໃນໄລຍະໄກ. ອ້າວ, ເລື່ອງນີ້ເກີດຂຶ້ນໄດ້ແນວໃດ? ລາຊາໂລຄົນຂໍທານຢູ່ໃນອ້ອມອົກຂອງອັບຣາຮາມບັນພະບຸລຸດຂອງເຮົາ. ເສດຖີຕົກໃຈຫຼາຍ ແລະ ເຂົາກຳລັງອິດສາລາຊາໂລຫຼາຍ, ເຂົາຈຶ່ງເອີ້ນຮ້ອງອັບຣາຮາມບັນພະບຸລຸດຂອງພວກເຂົາ. ທ່ານອັບຣາຮາມເອີຍ, ຊ່ອຍຂ້ານ້ອຍແດ່. ຮ່າງກາຍຂອງຂ້ານ້ອຍກຳລັງຖືກເຜົາໃນແປວໄຟ, ມັນຮ້ອນເກີນໄປ. ໄດ້ໂຜດສົ່ງລາຊາໂລໃຫ້ເອົາມືຈຸ່ມນ້ຳມາ ແລະ ແຕະໃສ່ລີ້ນຂອງຂ້ານ້ອຍໃຫ້ເຢັນສະບາຍ. ອັບຣາຮາມຕອບວ່າ, ເສດຖີເອີຍ, ລາຊາໂລໄປຫາເຈົ້າໃນທີ່ທີ່ເຈົ້າຢູ່ບໍ່ໄດ້. ເຈົ້າໄດ້ຮັບສິ່ງດີໆເມື່ອເຈົ້າຢູ່ໃນໂລກ ແລະ ເຈົ້າຢູ່ເປັນສຸກເພື່ອຕົນເອງ. ແຕ່ລາຊາໂລກັບປະເຊີນກັບຄວາມຫິວ, ຄວາມເຈັບປ່ວຍ ແລະ ໃຊ້ຊີວິດທີ່ທຸກຍາກລຳບາກໃນເວລານີ້. ລາຊາໂລຈຶ່ງໄດ້ຊີວິດຢ່າງເປັນສຸກໃນແຜ່ນດິນສະຫວັນ, ແຕ່ເຈົ້າຕ້ອງໄດ້ຮັບໂທດໃນນະລົກ ແລະ ມີຫຸບເຂົາຂະໜາດໃຫຍ່ກັ້ນຢູ່ລະຫວ່າງເຈົ້າກັບເຮົາ. ເຮົາຈຶ່ງບໍ່ສາມາດໄປທີ່ນັ້ນໄດ້ ແລະ ຄົນທີ່ນັ້ນກໍບໍ່ສາມາດມາທີ່ນີ້ໄດ້ຄືກັນ. ເສດຖີຮູ້ສຶກເສົ້າໃຈ ແລະ ຂໍຮ້ອງອັບຣາຮາມຢ່າງຈິງຈັງ. ຖ້າຢ່າງນັ້ນ, ຂໍເຈົ້າຊ່ວຍໃຫ້ລາຊາໂລຟື້ນຂຶ້ນ ແລະ ສົ່ງເຂົາໄປຍັງບ້ານຂອງຂ້າພະເຈົ້າ, ເພື່ອເລົ່າເລື່ອງກ່ຽວກັບແຜ່ນດິນສະຫວັນ ແລະ ນະລົກນີ້ໃຫ້ແກ່ຄອບຄົວພີ່ນ້ອງຂອງຂ້າພະເຈົ້າ, ເພື່ອພວກເຂົາຈະໄດ້ບໍ່ຕ້ອງມາຍັງສະຖານທີ່ແຫ່ງນີ້ຄວາມທຸກທໍລະມານ. ອັບຣາຮາມຕອບວ່າ, ພວກເຂົາມີໂມເຊ ແລະ ຜູ້ເຜີຍພະຄຳພີເປັນຜູ້ນຳຢູ່ແລ້ວ. ຫາກເຂົາຟັງພະຄຳພີຂອງພະເຈົ້າ, ຍັງບໍ່ສຳນຶກຮອດຄວາມຜິດພາດ ແລະ ບໍ່ກັບໃຈ, ແມ່ນວ່າຄົນຕາຍຈະເປັນຄືນມາໃໝ່, ເຂົາກໍຈະບໍ່ຟັງ. ຂ້ອຍເຊື່ອວ່າຖ້າຄົນຕາຍກັບມາມີຊີວິດ ແລະ ບອກຄອບຄົວພີ່ນ້ອງຂອງຂ້ານ້ອຍເຖິງຄຳເວົ້າຂອງຂ້ານ້ອຍ, ພວກເຂົາກໍຈະກັບໃຈ ແລະ ເຊື່ອໃນພະເຢຊູ. ໄດ້ໂຜດຊ່ວຍຂ້ານ້ອຍ ແລະ ຄອບຄົວຂອງຂ້ານ້ອຍດ້ວຍເທີ້ນ. ເສດຖີເວົ້າຢ່າງຈິງຈັງ. ອັບຣາຮາມບອກເສດຖີອີກຄັ້ງວ່າ, ເຈົ້າຈົ່ງຍອມຮັບຄວາມຈິງນີ້, ຜູ້ທີ່ບໍ່ຟັງ ແລະ ບໍ່ຍອມຮັບເລື່ອງລາວຂອງພະເຈົ້າທີ່ມີຜູ້ນຳເທດສະໜາສັ່ງສອນ, ແມ່ນວ່າ ຄົນຕາຍຈະກັບມາມີຊີວິດ ແລະ ບອກວ່ານະລົກເປັນຕາຢ້ານພຽງໃດ, ພວກເຂົາກໍບໍ່ເສຍໃຈກັບຄວາມຜິດບາບຂອງພວກເຂົາ. ເພາະສະນັ້ນ, ພວກເຂົາຈຶ່ງບໍ່ມີຄວາມເຊື່ອໃນເລື່ອງຂອງພະເຢຊູຜູ້ຊ່ວຍໃຫ້ລອດ. ດັ່ງນັ້ນ, ໃຜກໍຕາມທີ່ຍັງມີຊີວິດຢູ່ ຈະຕ້ອງຟັງພະຄຳຂອງພະເຈົ້າ ແລະ ກັບໃຈກັບຄວາມຜິດບາບຂອງເຂົາ. ເສດຖີບໍ່ເຄີຍຊ່ວຍເຫຼືອລາຊາໂລ, ຄົນຂໍທານຕອນທີ່ເຂົາຍັງມີຊີວິດຢູ່. ເຂົາບໍ່ມີນ້ຳໃຈ, ບໍ່ຮັກເພື່ອນບ້ານ. ຄົນທີ່ບໍ່ຮູ້ຈັກຮັກເພື່ອນບ້ານ ຄືກັບເສດຖີຄົນນີ້ ບໍ່ສາມາດທີ່ຈະຢູ່ໃນແຜ່ນດິນສະຫວັນຂອງພະເຈົ້າໄດ້. ພະເຢຊູເວົ້າວ່າ, ຈົ່ງຮັກພະເຈົ້າ ແລະ ຮັກເພື່ອນບ້ານເໝືອນຮັກຕົນເອງ.